ເອົ້າ ໜຶ່ງ ສອງ ສາມ ສີ່ ໄດ້ຍິນເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ເຖິງມາຮອດເດິກກໍຕາມມື້ນີ້ນະ ມາຮອດ 3 ໂມງເຊົ້າ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ໜ້າບໍ່ສົດຊື່ນປານໃດເດີ ເພາະວ່ານອນບໍ່ພໍເນາະ. ແຕ່ບໍ່ເປັນຫຍັງ ເພາະວ່າມັນມີຂ່າວດ່ວນໆ ຢາກມາເວົ້າສູ່ຟັງ. ຂໍເອົາເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂໍຕໍ່ເພງທີສອງເນາະ ເພາະວ່າບໍ່ໄດ້ຮ້ອງຕ້ອງເອົາຄືນເດ້ພີ່ນ້ອງເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຫາຍໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອລູກລາວເອງ. ເອົາ ຂອບໃຈເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆເນາະ ເພາະວ່າພະລັງມັນບໍ່ມີເນາະ ພະລັງມັນໄປນຳການທ່ອງທ່ຽວເບິດເນາະ. ແນວໃດກໍຕາມ ຈິດໃຈຍັງໃຫ້ລູກຫຼານທັງໝົດ 100% ເລີຍ ໃຫ້ເບິດ. ຂໍເອົານ້ຳກ່ອນເດີ. ພີ່ນ້ອງ ປະເດັນທີ່ຈະເວົ້າໃນມື້ນີ້ ປະເດັນຂອງສຳຄັນພີ່ນ້ອງ ກອງກຳລັງບໍ່ຊາບຝ່າຍຍຶດຖານລາວໄດ້ສາມແຫ່ງ ຍຶດຖານທັບໄດ້ສາມແຫ່ງ ດັບຫົວໜ້າຄ້າຍໄປຫຼາຍຄົນ ຈັບເປັນຕົວປະກັນໄດ້ຫຼາຍຄົນພີ່ນ້ອງ. ແຕກສາມຖານ ໃນສີ່ຖານນັ້ນແຕກສາມຖານ ຖານທີສີ່ຍັງຕີກັນຢູ່ພີ່ນ້ອງ ບໍ່ທັນແຕກ ແຕ່ສາມຖານແຕກໄປແລ້ວພີ່ນ້ອງ. ສະບາຍດີແກ້ວເມັກ ບັກລາວແດງມັບໝາພີ່ນ້ອງ ມັນມັບໝາພີ່ນ້ອງ ບັກມັນຫຼົງທາງ ບໍ່ຮັກຊາດຫັ້ນນະພີ່ນ້ອງ. ເພິ່ນກໍມາໂຄສະນາອອກມາໃຫ້ກຳລັງໃຈກັນ ເພິ່ນວ່າ ໃຫ້ກຳລັງໃຈກັນເດີ ເພິ່ນວ່າ. ໃຜຊິໃຫ້ກຳລັງໃຈຫົວແມ່ມຶງ? ປະຊາຊົນລາວເຂົາສາບແຊ່ງໃຫ້ມຶງຕາຍດັບ ຜູ້ໃດໄປປ້ອງກັນພວກຜະເດັດການ. ພີ່ນ້ອງ ເຂົາບໍ່ໄດ້ສົນໃຈດອກ ຕາຍກໍຕາຍຢ່າງໝາ ຜູ້ໃດໄປຮັບໃຊ້ຜະເດັດການນີ້ນະ. ແມ້ແຕ່ລຸງເອງກໍບໍ່ເສຍດາຍ ບໍ່ RIP ໃຫ້ມັນດອກ. ສົ່ງສະການມັນພ້ອມ ເອົາສອກສົ່ງໄປພ້ອມພີ່ນ້ອງ. ນີ້ແຫຼະພີ່ນ້ອງ ຊິໄປສົນໃຈມັນຫຍັງ? ໃຫ້ມັນຕາຍໂລດພີ່ນ້ອງ. ອາວຸດບໍ່ຊາບຝ່າຍໃຜກໍແລ້ວແຕ່ ຜູ້ໃດເຂົ້າໄປຈັດການລາວແດງໃຫ້ນີ້ ຂ້າພະເຈົ້າຊິຂອບໃຈມັນໂລດ thank you ໂລດພີ່ນ້ອງ. ເກີນວ່າມັນອວດໂມ້ ເກີນວ່າມັນອວດອ້າງ ເກີນວ່າມັນກົດຂີ່ຂົ່ມເຫງ ແຕກທັບ ເພາະວ່າເຂົາຕຽມການຈັດການເພິ່ນມານານແລ້ວ. ເຂົາຈັດການເພິ່ນມາແລ້ວ. ດັ່ງນັ້ນພີ່ນ້ອງ ເລື່ອງສຳຄັນຊິເວົ້າໃຫ້ຟັງມື້ນີ້ ມີຄວາມສຳຄັນ. ຊິແມ່ນຝ່າຍໃດກໍຢ່າໄປຕີລາວແດງນີ້ນະ ຟ້າຜ່າຫົວມັນກໍໄດ້ ໃຫ້ຟ້າຜ່າຫົວມັນຕາຍ ຂ້າພະເຈົ້າກໍດີໃຈ. ໃຫ້ພູເຂົາໄຟລະເບີດໃສ່ມັນ ຂ້າພະເຈົ້າກໍດີໃຈ ວ່າແຕ່ລາວແດງມັນຕາຍ. ຊິເປັນລູກຫຼານໃຜກໍຢ່າທີ່ໄປຮັບໃຊ້ລາວແດງນີ້ນະ ມັນຕາຍເຮົາບໍ່ເສຍດາຍ ບໍ່ເສຍໃຈນຳອີກ ບໍ່ຫຼັ່ງນ້ຳຕານຳອີກ. ເພາະວ່າມັນໄປກຳອາວຸດນຳເຂົາແລ້ວນີ້ ມັນສະໝັກເປັນເດ້ ທະຫານກໍໄດ້ ມັນສະໝັກໃຈເດ້ພີ່ນ້ອງ ມັນໄດ້ເປັນທະຫານແລ້ວມັນດີໃຈໄດ໋ພີ່ນ້ອງເອີຍ. ມັນໄປຮັກສາພວກຜະເດັດການເດ້ ມັນອວດອ້າງເດ້ ມັນຄຸຍໂມ້ເດ້. ດັ່ງນັ້ນ ການທະຫານລາວວ່າເກັ່ງນະພີ່ນ້ອງ ມີຄ້າຍສາມຄ້າຍສີ່ຄ້າຍຢູ່ໃນຫັ້ນນະ. ກັບຫຍັງກະຢ່າ ຊິເວົ້າໃຫ້ຟັງ ມັນຊິກ່ຽວກັບຫຍັງກະຢ່າ ວ່າແຕ່ທະຫານລາວແດງຕາຍ ນ້ອງ USD ຊິເວົ້າໃຫ້ຟັງ ເລີ່ມຕົ້ນມັນກໍເປັນແບບນັ້ນແຫຼະ. ມັນຕາຍໄປສາມກອງ ສາມກອງຮ້ອຍຫັ້ນນະ ເສັດກອງພັນມັນນະ ມັນມີກອງພັນໜຶ່ງ ແຕ່ວ່າຄ້າຍແຕ່ລະຄ້າຍມີກອງຮ້ອຍແມ່ນບໍ່ລະ? ແຕກໄປແລ້ວສາມຄ້າຍ ສາມກອງຮ້ອຍລຽບ ຍຶດໄດ້ພ້ອມ ຍຶດທະຫານໄດ້ ຈັບໄດ້ພ້ອມ ຕົວປະກັນເຂົາບໍ່ທັນບອກ. ແລ້ວຄ້າຍທີສີ່ຍັງຕີກັນຢູ່ພີ່ນ້ອງ. ອັນນີ້ຂ່າວອອກມາຈະຈິງຫຼືຈັງ ກໍໃຫ້ພີ່ນ້ອງໄປຕິດຕາມເອງ. ຂ່າວອອກມາ ແຕ່ຂ້າພະເຈົ້າໄດ້ຂ່າວນີ້ບອກວ່າ ມີກຸ່ມຕໍ່ສູ້ແທ້ ມີກຸ່ມຕໍ່ສູ້ທີ່ໄປດັກດານ ທີ່ໄປຝັງຕົວຢູ່ກັບພະມ້າ ໄປຢູ່ກັບກຸ່ມວ້າ ໄປຢູ່ກັບຫຼາຍກຸ່ມພີ່ນ້ອງ. ເຂົາເຈົ້າໄປປະຈຳການຢູ່ນັ້ນ ເພື່ອເຂົາເຈົ້າຈະໄດ້ອາວຸດ ເຂົາເຈົ້າຢາກໄດ້ອາວຸດ ເພາະວ່າການມາຕີຄ້າຍທີ່ຈະແຕກນັ້ນ ໃນຄ້າຍມັນຕ້ອງມີປືນໃຫຍ່ ຄ 60 ມັນຈະມີເບ 40 ມັນຈະມີລູກປືນ ມີລະເບີດ. ຄັນໄດ້ຄ້າຍແປວ່າເຂົາຍຶດໄດ້ອາວຸດໄດ໋ ເຂົາຍຶດອາວຸດໄດ້ໄດ໋. ກະເບິ່ງທະຫານລາວແດງກິນແດ່ແມ. ມັນກິນເຂົ້າຫຍັງ? ມັນກິນເຂົ້າ ເຂົ້າປັ້ນກັນກໍບໍ່ຕິດ ໜຶ້ງແລ້ວມາປັ້ນບໍ່ຕິດ ເຫັນບໍ່? ມັນກິນຈ້ຳປາແດກເປະໆ ເຮົາກໍເຫັນຢູ່ແລ້ວ. ບໍ່ມີອັນກິນ ມັນຊິບໍ່ແຕກຈັ່ງໃດ? ເຈົ້ານາຍລະສະແຕກແດກຫາກິນດີຢູ່ດີ ລູກນ້ອງຍັງຊິໄປຕາຍແທນຢູ່ຫວາ? ດີແລ້ວພວກເຈົ້າ ຖິ້ມປືນແລ່ນໂລດເດີ ຖິ້ມປືນແລ່ນໂລດ ຫຼືວ່າຍິງຫົວບັກນາຍຫັ້ນຖິ້ມ ຮ່ວມມືກັບພວກຕໍ່ຕ້ານຫັ້ນໂລດ ຮ່ວມມືກັບພວກທີ່ມາຍຶດຫັ້ນ ມັນຊິປ່ຽນໄປດອກສະຖານະການ. ດັ່ງນັ້ນພີ່ນ້ອງ ເລີ່ມຕົ້ນມັນກໍຈະເປັນຈັ່ງຊັ້ນ ປະສົມໂລງກັນກັບຄົນທີ່ບໍ່ພໍໃຈ ກັບກອງກຳລັງທີ່ບໍ່ຊາບຝ່າຍນັ້ນ. ຂ້າພະເຈົ້າວ່າເຂົາຈະຕ້ອງໄດ້ອາວຸດມາຈາກວ້າແດງແນ່ນອນອັນນີ້ ຫຼືຈະໄດ້ມາຈາກກອງກຳລັງອື່ນໆສະໜັບສະໜູນ. ເຂົາຢາກແຜ່ອິດທິພົນເຂົາລົງມາ. ອັນນັ້ນເປັນການເລີ່ມຕົ້ນພີ່ນ້ອງ ມັນເປັນການເລີ່ມຕົ້ນ. ກໍແປວ່າມັນຖິ້ມປືນແລ່ນແລ້ວ. ຄັນຊັ້ນເຂົາຊິຍຶດໄດ້ຮອດສາມຖານບໍ? ເຫັນບໍ່? ເຂົາຕີແບບເຈົ້ານອນ, ເຈົ້າກຳລັງນອນ, ກຳລັງນຸ່ງຊົງຊ້ອນຢູ່ນະ. ເຄື່ອງນຸ່ງກໍບໍ່ໄດ້ນຸ່ງນະ. ເຂົາຕີ ລຸມບຸມບ້າມເຈົ້າກໍແຕກໂລດແລ້ວ. ບາດໄປຫາຈັບ ໄປຈັບເອົາຊາວບ້ານມາວ່າ ບັກນີ້ແຫຼະທີ່ມາຕີທ່ານ ບໍ່ວ່າໄປຈັບເອົາຊາວບ້ານ ໄປຈັບເອົາຄົນມົ້ງ. ຊາວບ້ານບໍ່ມີເສື້ອມີຊົງມີສັງ ເຫັນເຂົານຸ່ງເສື້ອທະຫານກໍວ່າເຂົາເປັນທະຫານ ໄປຈັບເອົາ ໄປຈັບເອົາຊາວບ້ານມາວ່າຈັບໄດ້ວ່າຊັ້ນ. ໂອ້ ມັນຂີ້ໂມ້ວ່າຊິໄປຢູ່ປະເທດໄທ. ໂອ້ຍ ຜູ້ນ້ອງເອີຍ ບັກລາວແດງ ສູຊິຂີ້ໂມ້ຫຼາຍ. ມີທະຫານເປັນກອງຮ້ອຍ ສູຍັງແຕກ. ສາມກອງຮ້ອຍແຕກ ພີ່ນ້ອງ. ກອງຮ້ອຍທີສີ່ເກືອບຊິແຕກແລ້ວດຽວນີ້ນະ. ຍັງຟັດກັນຢູ່ກອງຮ້ອຍທີສີ່ນີ້. ແລ້ວຄົນເຈັບຄົນຕາຍຂຶ້ນໄປເອົາບໍ່ໄດ້. ຄົນຕາຍຂຶ້ນໄປເອົາບໍ່ໄດ້ ມັນຍັງຢູ່ໃນຄ້າຍຫັ້ນ ເນົ່າແລ້ວແຫຼະປານນີ້ນະພີ່ນ້ອງ. ພວກໃດເອົາໄດ້ ນາຍທະຫານມັນຂີ່ລົດຂຶ້ນໄປ ຊິເອົາຂຶ້ນໄປຊ່ອຍ ເຂົາກໍຊັດຢູ່ໃນກາງທາງ. ນີ້ ນັ້ນແຫຼະພີ່ນ້ອງ ເອົາໂລດ ຊິເປັນມົ້ງ ຊິເປັນຫຍັງເຮັດກໍເຮັດໂລດພີ່ນ້ອງ. ເອົາໃຫ້ມັນສະເທືອນໂລດ ເອົາໃຫ້ມັນອ່ອນແອໂລດ ເອົາໃຫ້ມັນລົ້ມສະຫຼາຍໂລດ ລະບອບອັນນີ້ນະ. ເຮົາກໍເບິ່ງເອົາຫັ້ນແຫຼະ ໃຜຊິຢາກຕາຍ? ຕາຍບໍ່ກຸ້ມຄ່າ ຕາຍບໍ່ມີເງິນເດືອນພໍກິນ. ເຈົ້ານາຍຢູ່ທາງລ່ຳລວຍ ເຂົາກໍບໍ່ຢາກສູ້ ເຂົາບໍ່ມີໃຈ ເຂົ້າຊິກິນກໍບໍ່ມີ. ບາດເຫັນຫຍັງ ເຫັນຫຍັງ ເຫັນຕອນເພິ່ນໄປຮັບສົບ ມີແຕ່ທະຫານຫຼັ່ງໄຫຼໄປຮັບສົບ. ເພິ່ນສ້າງພາບຂຶ້ນມາ ເຮັດຄືເພິ່ນມີທະຫານຫຼາຍ ໄຫຼຍາບໆ ໄປຮັບສົບ ໄປຮ້ອງໄຫ້ນຳສົບ ເອົາທະຫານໄປໄຫຼຍາບໆ ພີ່ນ້ອງ. ແຕ່ວ່າບາດໄປລົບຫັ້ນບໍ່ມີໃຜຢາກໄປ ເພາະວ່າຮູ້ຕ້ອງຕາຍ. ເອົາແນ່ແມ່ ພີ່ນ້ອງຄິດວ່າມັນຊິຢຸດເທົ່ານີ້ບໍ? ມັນບໍ່ຢຸດດອກ. ດຽວນີ້ຍັງຍຶດຄືນບໍ່ໄດ້ສາມຖານນັ້ນນະ. ເຂົາຂຸດຂຸມປັກຫຼັກສູ່ເຈົ້າແລ້ວ. ເຂົາຂຸດຂຸມປັກຫຼັກສູ່ເຈົ້າແລ້ວ. ແລ້ວກອງກຳລັງຊິມາຕາມທີຫຼັງ ຊິມາຕັດຫຼັງເຈົ້າຫັ້ນຍັງມາອີກ. ບໍ່ຢຸດເທົ່ານີ້ເດີ. ເຈົ້າຕີຮັງມົດແດງແລ້ວຫັ້ນນະ. ເຈົ້າໄປຕີກັບທະຫານວ້າແດງ. ທະຫານວ້າແດງມັນຕ້ອງສົ່ງມາ, ມັນຕ້ອງຣີກຣູດປະຊາຊົນປະກອບອາວຸດ. ເຫັນບໍ່ລະ? ທະຫານກໍຍັງຂໍຮັບບໍລິຈາກ, ບໍ່ມີອັນກິນແມ່ນບໍ່ລະ? ແມ່ນປິກາຈູ. ໃນນັ້ນມີທະຫານລາວແດງ ຜູ້ທີ່ຮັກຊາດມີ. ທະຫານລາວແດງເຂົາເບື່ອເຈົ້ານາຍຫັ້ນນະ, ເຂົາຈຳເປັນຕ້ອງເອົາອາວຸດຈາກວ້າແດງ, ເຂົາຈຳເປັນຕ້ອງເອົາອາວຸດຈາກພວກກະຫຼ່ຽງ. ເຂົາຕ້ອງຮັບໃຊ້ບາງອັນບາງຢ່າງ, ເພາະວ່າເຂົາບໍ່ມັກລັດຖະບານ. ພຽງແຕ່ເຂົາໄດ້ອາວຸດເທົ່ານັ້ນ, ແຕ່ຄວາມຖືກຕ້ອງຄວາມຜິດຍັງບໍ່ມີໃຜຕັດສິນກັນໄດ້ໃນຕອນນີ້. ເຂົາໄດ້ອາວຸດມາ, ເຂົາຊິແກ້ແຄ້ນພວກລັດຖະບານຫັ້ນນະ ທີ່ເຮັດໂລເລກັບລູກກັບຫຼານເຂົາ, ເຮັດກັບພີ່ກັບນ້ອງເຂົາ, ຍຶດດິນຍຶດດອນເຂົານັ້ນນະ. ດັ່ງນັ້ນເຂົາຕ້ອງໄປຫາອາວຸດ, ອາດຈະໄດ້ອາວຸດຈາກວ້າແດງ, ອາດຈະໄດ້ອາວຸດຈາກກະຫຼ່ຽງ, ອາດຈະໄດ້ອາວຸດຈາກພວກທະຫານໄທໃຫຍ່, ອາວຸດຈາກໃສກໍໄດ້, ຂໍແຕ່ໄດ້ອາວຸດ. ທະຫານເກີບແຕະມັນສູ້ບໍ່ໄດ້, ມັນກໍແລ່ນໜີແລ້ວ. ແມ່ນ ກຳລັງນອນຢູ່ເດ້, ນອນທັງຫຼັບທັງຝັນ, ປ່ຽນຖືປືນແຕກແລ່ນລົງມາຖືກເຂົາຍິງຕາຍ. ເພິ່ນບໍ່ເຄີຍມີເສິກເດ້. ໃຄແທ້ແມ່ເພິ່ນບໍ່ກິນເຫຼົ້າເມົາໆ ກິນຢາເມົາ ເສບຢາບ້າແລ້ວນອນນະ. ບໍ່ມີນາຍພົນວ່າງເປົ່າດອກ. ເຂົາຫາເລື່ອງໃສ່ວ່າລູກນ້ອງນັ້ນລູກນ້ອງນີ້. ບໍ່ມີ. ບໍ່ມີຝ່າຍໃດ. ຝ່າຍບໍ່ມັກຜະເດັດການຈົບ. ທະຫານບໍ່ມີຝ່າຍ. ທະຫານຝ່າຍປະຊາຊົນ.